ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພຸດ ວັນທີ 2 ເດືອນເມສາ ປີ 2025 ເຊິ່ງມີຂ່າວທີ່ສຳຄັນມານຳສະເໜີ. ຕໍ່ໄປເຊີນທ່ານຕິດຕາມຮັບຟັງລາຍລະອຽດ. ຮອງປະທານປະເທດຕ້ອນຮັບຄະນະຜູ້ແທນຫວຽດນາມ. ໃນວັນທີ 1 ເມສາ ປີ 2025 ທີ່ທຳນຽບປະທານປະເທດ, ທ່ານ ບຸນທອງ ຈິດມະນີ ຮອງປະທານປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານ ຫງວຽນ ແມງເກືອງ ຮອງລັດຖະມົນຕີກະຊວງການຕ່າງປະເທດຫວຽດນາມ ພ້ອມດ້ວຍຄະນະ ໃນໂອກາດເດີນທາງມາກະກຽມລ່ວງໜ້າໃຫ້ແກ່ການເດີນທາງມາຢ້ຽມຢາມທາງລັດຖະກິດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານປະທານປະເທດຫວຽດນາມ ໃນວັນທີ 8 ຫາວັນທີ 9 ເມສາ ປີ 2025 ເພື່ອເພີ່ມທະວີ ແລະ ຮັດແໜ້ນການພົວພັນຮ່ວມມືລະຫວ່າງລາວ-ຫວຽດນາມ. ໃນໂອກາດນີ້, ທ່ານຮອງປະທານປະເທດໄດ້ສະແດງຄວາມຕ້ອນຮັບ ແລະ ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງຄະນະຜູ້ແທນກະຊວງການຕ່າງປະເທດຫວຽດນາມຢູ່ລາວໃນຄັ້ງນີ້ ເປັນການປະກອບສ່ວນເພີ່ມພູນຄູນສ້າງສາຍພົວພັນການຮ່ວມມືຂອງສອງປະເທດ ລາວ-ຫວຽດນາມ, ເວົ້າລວມວ່າສະເພາະລະຫວ່າງສອງກະຊວງການຕ່າງປະເທດທີ່ມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ແຕກດອກອອກຜົນຍິ່ງຂຶ້ນ. ໃນຕອນທ້າຍ, ທ່ານ ຫງວຽນ ແມງເກືອງ ໄດ້ສະແດງຄວາມຂອບໃຈມາຍັງທ່ານຮອງປະທານປະເທດ ພ້ອມຄະນະທີ່ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງແຈ້ງຈຸດປະສົງຂອງການເດີນທາງມາເຮັດວຽກຢູ່ລາວໃນຄັ້ງນີ້ໃຫ້ຊາບຕື່ມອີກ. ການພັດທະນາວຽກງານພະລັງງານ ຕ້ອງຮັບປະກັນການນຳໃຊ້ ແລະ ປົກປັກຮັກສາຊັບພະຍາກອນທຳມະຊາດຢ່າງມີປະສິດທິຜົນຍິ່ງຂຶ້ນ. ນາຍົກລັດຖະມົນຕີ ທ່ານ ສອນໄຊ ສີພັນດອນ ໄດ້ໂອ້ລົມຕໍ່ກອງປະຊຸມວຽກງານພະລັງງານ ແລະ ບໍ່ແຮ່ທົ່ວປະເທດປະຈຳປີ 2024 ໄດ້ຈັດຂຶ້ນໃນວັນທີ 31 ເດືອນມີນາ ປີ 2025 ທີ່ຫໍປະຊຸມແຫ່ງຊາດ ໂດຍການເປັນປະທານຂອງທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ມີຮອງລັດຖະມົນຕີ, ຜູ້ຕາງໜ້າຈາກກະຊວງ, ອົງການ, ບັນດາຫົວໜ້າ, ຮອງຫົວໜ້າພະແນກພະລັງງານ ແລະ ບໍ່ແຮ່ແຂວງ, ນະຄອນຫຼວງວຽງຈັນ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມໄດ້ສະຫຼຸບສະພາບການປະຕິບັດວຽກງານນະໂຍບາຍພະລັງງານ ແລະ ວຽກງານການຈັດຕັ້ງປະຕິບັດໃນຂົງເຂດແຮ່ທາດ, ການຄຸ້ມຄອງໂຄງການສຳລັບປີ 2024 ແລະ ທິດທາງໃນຕໍ່ໜ້າ, ໜ້າທີ່ ແລະ ລະດັບຄາດໝາຍສຳລັບປີ 2025. ລາຍງານກ່ຽວກັບສະພາບການເຄື່ອນໄຫວຂອງບັນດາກົມ, ຫ້ອງການ, ສະຖາບັນ ແລະ ວິສາຫະກິດທີ່ຂຶ້ນກັບກະຊວງພະລັງງານ ແລະ ບໍ່ແຮ່ ກ່ຽວກັບການເຮັດບົດບາດ ແລະ ໜ້າທີ່ເປັນເສນາທິການທາງດ້ານວິຊາການ ແລະ ການປະຕິບັດແຜນງານປິ່ນອ້ອມການປະຕິບັດແຜນພັດທະນາຂະແໜງການໃນ 1 ປີຜ່ານມາ, ຮັບຟັງການປະກອບຄຳເຫັນຂອງຜູ້ຕາງໜ້າບັນດາກະຊວງ, ການປະກອບຄຳເຫັນຂອງຮອງເຈົ້າຄອງນະຄອນຫຼວງວຽງຈັນ, ຮອງເຈົ້າແຂວງ ແລະ ພະແນກພະລັງງານ ແລະ ບໍ່ແຮ່ແຂວງ ແລະ ນະຄອນຫຼວງວຽງຈັນ. ໃນໂອກາດນີ້, ທ່ານ ສອນໄຊ ສີພັນດອນ ໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຂະແໜງການພັດທະນາວຽກງານພະລັງງານ ແລະ ບໍ່ແຮ່ ທີ່ຍາດຜົນງານດີເດັ່ນໃນປີ 2024 ແລະ ໄດ້ເນັ້ນຕື່ມ ໂດຍສະເພາະໃນການຄາດຄະເນທິດທາງ ແລະ ໜ້າທີ່ລວມໃນການພັດທະນາຂະແໜງການດັ່ງກ່າວ ສຳລັບປີ 2026 ຫາ 2030 ຕ້ອງສູ້ຊົນເຮັດໃຫ້ຂະແໜງພະລັງງານ ແລະ ບໍ່ແຮ່ກາຍເປັນຂະແໜງເສດຖະກິດທີ່ເອື້ອອຳນວຍໃຫ້ແກ່ການພັດທະນາເສດຖະກິດສັງຄົມຂອງຊາດ ທັງສະເພາະໜ້າ ແລະ ໄລຍະຍາວ, ສ້າງໃຫ້ກາຍເປັນປັດໄຈພື້ນຖານສຳລັບການພັດທະນາຂະແໜງການອື່ນໆ, ເອົາໃຈໃສ່ເປັນພິເສດ ການປະກອບສ່ວນຢ່າງຕັ້ງໜ້າເຂົ້າໃນການພັດທະນາຊົນນະບົດ ແລະ ການແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າ ແຕ່ນີ້ຮອດປີ 2030. ເຮັດແນວໃດຂະແໜງພະລັງງານ ແລະ ບໍ່ແຮ່ຕ້ອງບືນຕົວໃຫ້ແຂງແຮງ ແລະ ພະຍາຍາມສູ້ຊົນໃຫ້ບັນລຸໄດ້ 1 ສ່ວນ 4 ຫຼື ປະມານ 25 ສ່ວນຮ້ອຍ ຂອງລວມຍອດຜະລິດຕະພັນພາຍໃນ GDP, ສູ້ຊົນຮັກສາຈັງຫວະການຂະຫຍາຍຕົວຂອງຂະແໜງພະລັງງານ ແລະ ບໍ່ແຮ່ ສະເລ່ຍແຕ່ລະປີບໍ່ໃຫ້ຫຼຸດ 10 ຫາ 12 ສ່ວນຮ້ອຍ. ພ້ອມດຽວກັນນີ້ ຕ້ອງເຮັດການບັງຄັບໃຊ້ກົດໝາຍ ແລະ ນິຕິກຳຕ່າງໆ ຢູ່ໃນຂະບວນການຄຸ້ມຄອງລັດໃນຂະແໜງພະລັງງານ ແລະ ບໍ່ແຮ່ ຢ່າງມີຜົນສັກສິດ. ສຸມໃສ່ແກ້ໄຂບັນຫາຕ່າງໆ ຢູ່ໃນຂອບເຂດຄວາມຮັບຜິດຊອບ ເພື່ອປະກອບສ່ວນເຂົ້າໃນການແກ້ໄຂວິກິດການການເງິນລວມຂອງປະເທດຊາດ, ການພັດທະນາ ວຽກງານພະລັງງານຕ້ອງຮັບປະກັນການນຳໃຊ້ ແລະ ປົກປັກຮັກສາຊັບພະຍາກອນທຳມະຊາດຢ່າງມີປະສິດທິຜົນ ແລະ ຍືນຍົງ, ພັດທະນາແຫຼ່ງຜະລິດຕະພັນພະລັງງານໄຟຟ້າທີ່ເປັນເສດຖະກິດ, ການຂະຫຍາຍລະບົບສາຍສົ່ງໄຟຟ້າແນໃສ່ເພື່ອຕອບສະໜອງຄວາມຕ້ອງການຊົມໃຊ້ຢູ່ພາຍໃນ ເພື່ອເປັນທ່າແຮງໃນການພັດທະນາເສດຖະກິດຂອງຊາດ, ສົມທົບກັບການພັດທະນາເພື່ອສົ່ງອອກ, ສ້າງລາຍຮັບໃຫ້ແກ່ປະເທດຊາດ ແລະ ສຸມໃສ່ແກ້ໄຂໜີ້ສິນຂອງລັດວິສາຫະກິດໄຟຟ້າລາວເປັນເທື່ອລະກ້າວ, ສຸມໃສ່ແກ້ໄຂສະພາບຄວາມຫຍຸ້ງຍາກໃນການພັດທະນາວຽກງານພະລັງງານ ແລະ ບໍ່ແຮ່, ພະລັງງານໄຟຟ້າໃນຕໍ່ໜ້າ ຕ້ອງເອົາໃຈໃສ່ປັບປຸງການກຳນົດແຜນໃຫ້ລະອຽດ, ຊັດເຈນ, ສົມທົບຢ່າງແໜ້ນແຟ້ນລະຫວ່າງການພັດທະນາແຫຼ່ງຜະລິດກະແສໄຟຟ້າ ກັບການພັດທະນາລະບົບສາຍສົ່ງ, ສະຖານີ ແລະ ການຕະຫຼາດ, ສຸມໃສ່ການກຳນົດລາຄາໄຟຟ້າໃຫ້ເໝາະສົມກັບທຸກຝ່າຍໃນສັງຄົມ. ບໍລິສັດສາຍສົ່ງໄຟຟ້າແຫ່ງຊາດ EDL ທີ່ເຄື່ອນໄຫວໃຫ້ແຂງແຮງກວ່າເກົ່າ ເພື່ອເຮັດບົດບາດເປັນຜູ້ພັດທະນາວຽກງານສາຍສົ່ງແບບຄົບວົງຈອນ, ດຶງດູດຍາດແຍ່ງການລົງທຶນນັບທັງພາຍໃນ ແລະ ຕ່າງປະເທດ, ຫຼຸດຜ່ອນແບ່ງເບົາພາລະການລົງທຶນ ແລະ ໜີ້ສິນຂອງລັດຖະບານ, ສ້າງເງື່ອນໄຂເຮັດໃຫ້ການພັດທະນາດ້ານນີ້ມີຄວາມສະດວກ ແລະ ຂະຫຍາຍຕົວໄວຂຶ້ນ. ປັບປຸງລັດວິສາຫະກິດໄຟຟ້າລາວໃຫ້ໜັກແໜ້ນເຂັ້ມແຂງ. ການພັດທະນາເລື່ອງບໍ່ແຮ່ໃນຕໍ່ໜ້າ ຕ້ອງມີການເລືອກເຟ້ນຢ່າງເຄັ່ງຄັດ, ເຮັດດ້ວຍຄວາມລະມັດລະວັງ ແລະ ຮັບປະກັນການພັດທະນາໃຫ້ຖືກຕາມທິດຍືນຍົງ, ປັບປຸງການຄຸ້ມຄອງລັດໃນຂະແໜງທໍລະນີສາດບໍ່ແຮ່ ໃຫ້ສອດຄ່ອງຕາມຫຼັກການຍືນຍົງ ແລະ ວິທີປະຕິບັດທີ່ດີຂອງສາກົນ, ເພີ່ມທະວີນຳພາວຽກງານພົວພັນຕ່າງປະເທດ ແລະ ການຮ່ວມມືກັບອົງການຈັດຕັ້ງສາກົນ ເພື່ອຍາດແຍ່ງການຊ່ວຍເຫຼືອ, ຮ່ວມມືຫຼາຍຝ່າຍ ແລະ ສອງຝ່າຍກັບບັນດາປະເທດເພື່ອນມິດ, ໂດຍສະເພາະບັນດາປະເທດອາຊຽນ, ອົງການການເງິນທີ່ສະໜັບສະໜູນທຶນຮອນ. ຍ້ອງຍໍບຸກຄົນທີ່ມີຜົນງານປະກອບສ່ວນສ້າງສາພັດທະນາປະເທດຊາດ. ກະຊວງແຮງງານ ແລະ ສະຫວັດດີການສັງຄົມ ຈັດພິທີສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວ ແລະ ປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກຂຶ້ນໃນວັນທີ 31 ມີນາ ປີ 2025 ທີ່ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານພົນເອກ ຈັນສະໝອນ ຈັນຍາລາດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ມີທ່ານນາງ ໃບຄຳ ຂັດທິຍະ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານພົນເອກ ຈັນສະໝອນ ໄດ້ຍົກໃຫ້ເຫັນປະຫວັດແຫ່ງການກຳເນີດເຕີບໃຫຍ່ຂະຫຍາຍຕົວຂອງພັກປະຊາຊົນຕະຫຼອດໄລຍະ 70 ປີຜ່ານມາ, ໂດຍສະເພາະບັນດາຜົນງານອັນໃຫຍ່ຫຼວງໃນການຊີ້ນຳນຳພາທີ່ສະຫຼາດສ່ອງໃສຂອງພັກໃນຂະບວນການຕໍ່ສູ້ເພື່ອຍາດເອົາເອກະລາດແຫ່ງຊາດໃນເມື່ອກ່ອນ, ຈົນສາມາດຍາດເອົາໄຊຊະນະຢ່າງສົມບູນ ປີ 1975 ພາຍຫຼັງປະເທດຊາດໄດ້ຮັບການປົດປ່ອຍ, ພັກໄດ້ສືບຕໍ່ນຳພາປວງຊົນລາວທັງຊາດ ດຳເນີນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເພື່ອຮຳບາດແຜສົງຄາມ ດ້ວຍການວາງແນວທາງນະໂຍບາຍ ເພື່ອພັດທະນາເສດຖະກິດສັງຄົມຂອງປະເທດຢ່າງຖືກຕ້ອງ ແລະ ສອດຄ່ອງກັບເງື່ອນໄຂຕົວຈິງ, ໂດຍສະເພາະການປະຕິບັດແນວທາງປ່ຽນແປງໃໝ່ ນັບແຕ່ປີ 1986 ເປັນຕົ້ນມາ ເຮັດໃຫ້ການພັດທະນາເສດຖະກິດສັງຄົມຂອງປະເທດນັບມື້ໄດ້ຮັບຜົນສຳເລັດອັນໃຫຍ່ຫຼວງ, ສາມາດຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງປະເທດໄວ້ໄດ້ຢ່າງໝັ້ນຄົງ. ລະບອບປະຊາທິປະໄຕປະຊາຊົນມີສະຖຽນລະພາບຢ່າງໜັກແໜ້ນ, ສັງຄົມມີຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການປັບປຸງດີຂຶ້ນເທື່ອລະກ້າວ. ບົດບາດຂອງພັກລັດໄດ້ຮັບການເຊີດຊູນັບມື້ສູງຂຶ້ນໃນເວທີພາກພື້ນສາກົນ. ໃນໂອກາດດຽວກັນ, ທ່ານພົນເອກ ຈັນສະໝອນ ຈັນຍາລາດ ໄດ້ປະດັບຫຼຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນ ໃຫ້ສະມາຊິກພັກ, ກະຊວງແຮງງານ ແລະ ສະຫວັດດີການສັງຄົມ ທີ່ມີຄຸນງາມຄວາມດີ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຕະຫຼອດມາ. ນອກນີ້ຍັງໄດ້ມອບໃບຍ້ອງຍໍລັດຖະບານໃຫ້ກັບບຸກຄົນທີ່ມີຜົນງານປະກອບສ່ວນຊ່ວຍເຫຼືອທຶນຮອນຜູ້ປະສົບໄພນ້ຳຖ້ວມ ຢູ່ບັນດາແຂວງໃນຂອບເຂດທົ່ວປະເທດຕື່ມອີກ. ກອງປະຊຸມໃຫຍ່ຄັ້ງທີ 12 ສະຫະພັນແມ່ຍິງກະຊວງການຕ່າງປະເທດ. ກອງປະຊຸມໃຫຍ່ຄັ້ງທີ 12 ສະມາຊິກສະຫະພັນແມ່ຍິງກະຊວງການຕ່າງປະເທດ ຈັດຂຶ້ນໃນວັນທີ 31 ມີນາ 2025 ທີ່ສູນກາງຮ່ວມມືສາກົນ ແລະ ການຝຶກອົບຮົມ ICTC ຫຼັກ 5 ນະຄອນຫຼວງວຽງຈັນ, ໂດຍເປັນປະທານຂອງທ່ານນາງ ໄກ່ມະນີ ອໍລະບູນ ປະທານຄະນະບໍລິຫານງານສະຫະພັນແມ່ຍິງກະຊວງການຕ່າງປະເທດ, ມີທ່ານນາງ ອາລີ ວົງໜໍ່ບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີທ່ານ ທອງສະຫວັນ ພົມວິຫານ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ລັດຖະມົນຕີກະຊວງການຕ່າງປະເທດ, ຕາງໜ້າອົງການຈັດຕັ້ງມະຫາຊົນ, ກະຊວງ, ແຂກຖືກເຊີນ, ພັນລະຍາຄະນະນຳ ແລະ ສະມາຊິກແມ່ຍິງເຂົ້າຮ່ວມ. ໃນພິທີ ທ່ານນາງ ໄກ່ມະນີ ອໍລະບູນ ໄດ້ຜ່ານບົດລາຍງານການເມືອງ ແລະ ບົດສຳຫຼວດການນຳພາລວມຂອງຄະນະບໍລິຫານງານສະຫະພັນແມ່ຍິງ ກະຊວງການຕ່າງປະເທດ ສະໄໝທີ 11 ໃນ 5 ປີຜ່ານມາ, ເຊິ່ງສັງເກດຕີລາຄາຢ່າງເລິກເຊິ່ງ ແລະ ຄົບຖ້ວນຕໍ່ການນຳພາຂອງຄະນະບໍລິຫານງານສະຫະພັນແມ່ຍິງ ກະຊວງການຕ່າງປະເທດ, ໂດຍໄດ້ຕັ້ງໜ້າເອົາໃຈໃສ່ຈັດຕັ້ງປະຕິບັດກອງປະຊຸມໃຫຍ່ຂອງຕົນໃນຄັ້ງກ່ອນ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງອົງຄະນະພັກກະຊວງການຕ່າງປະເທດ, ມະຕິກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 8, ລວມທັງແຜນພັດທະນາແມ່ຍິງແຫ່ງຊາດ 5 ປີ ຄັ້ງທີ 8 ໃນໄລຍະປີ 2021 ຫາ 2025, ພ້ອມທັງການປະຕິບັດຂໍ້ແຂ່ງຂັນ 3 ດີ ໂດຍຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ກໍຄືຕິດພັນກັບວຽກງານວິຊາສະເພາະຂອງກະຊວງ ເພື່ອຫັນເຂົ້າສູ່ຂະບວນການເຄື່ອນໄຫວຕົວຈິງໃນຂົງເຂດວຽກງານທີ່ຕົນຮັບຜິດຊອບ, ເຊິ່ງໄດ້ຮັບຜົນສຳເລັດຢ່າງຈົບງາມໃນຫຼາຍດ້ານ, ເປັນຕົ້ນ ວຽກງານສຶກສາອົບຮົມການເມືອງແນວຄິດ, ວຽກງານປັບປຸງ ແລະ ຂະຫຍາຍການຈັດຕັ້ງສະຫະພັນແມ່ຍິງ, ວຽກງານກໍ່ສ້າງພະນັກງານເພດຍິງ ແລະ ສະມາຊິກສະຫະພັນແມ່ຍິງ, ວຽກງານນະໂຍບາຍ ແລະ ຍົກຍໍ, ວຽກງານປົກປ້ອງສິດ ແລະ ຜົນປະໂຫຍດຂອງແມ່ຍິງ, ເດັກນ້ອຍ, ການສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ການສົ່ງເສີມຄວາມສະເໝີພາບຍິງຊາຍ, ແມ່ ແລະ ເດັກ, ວຽກງານພັດທະນາຊີວິດການເປັນຢູ່ເພື່ອແກ້ໄຂຄວາມທຸກຍາກໃຫ້ແມ່ຍິງ ແລະ ຄອບຄົວ, ວຽກງານປຸກລະດົມແມ່ຍິງເຂົ້າຮ່ວມພາລະກິດປົກປັກຮັກສາ, ສ້າງສາພັດທະນາປະເທດຊາດ, ວຽກງານພົວພັນ ແລະ ຮ່ວມມືກັບຕ່າງປະເທດ ແລະ ວຽກງານກວດກາຂອງສະຫະພັນແມ່ຍິງລາວ. ນອກນັ້ນ, ເອື້ອຍນ້ອງແມ່ຍິງຍັງເປັນກຳລັງແຮງອັນສຳຄັນໃນການປະກອບສ່ວນເຂົ້າໃນທຸກການເຄື່ອນໄຫວ, ວຽກງານລວມຂອງພັກລັດ ກໍຄືອົງການຈັດຕັ້ງມະຫາຊົນຈັດຂຶ້ນຢ່າງຫ້າວຫັນ. ກອງປະຊຸມຍັງໄດ້ວາງທິດທາງ ແລະ ຄາດໝາຍສູ້ຊົນການເຄື່ອນໄຫວວຽກງານຂອງສະຫະພັນແມ່ຍິງກະຊວງການຕ່າງປະເທດໃນ 5 ປີຕໍ່ໜ້າ ຄື 2026 ຫາ 2030 ໂດຍມີທິດທາງລວມໃນການສືບຕໍ່ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດ ເປັນວຽກບຸລິມະສິດອັນດັບໜຶ່ງຕໍ່ສະມາຊິກແມ່ຍິງ ເພື່ອເຮັດໃຫ້ມີຄວາມເຊື່ອໝັ້ນຕໍ່ການນຳພາຊີ້ນຳຂອງພັກລັດ, ມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານວິຊາສະເພາະ ກໍຄືວຽກງານຂອງອົງການຈັດຕັ້ງມະຫາຊົນ, ປັບປຸງການຈັດຕັ້ງສະຫະພັນແມ່ຍິງໃຫ້ມີຄວາມໜັກແໜ້ນ, ເຂັ້ມແຂງ ແລະ ມີປະສິດທິຜົນສູງຂຶ້ນ. ໃນກອງປະຊຸມ, ສະມາຊິກແມ່ຍິງໄດ້ໃຊ້ສິດປະຊາທິປະໄຕປ່ອນບັດຄັດເລືອກເອົາຄະນະບໍລິຫານງານສະຫະພັນແມ່ຍິງກະຊວງການຕ່າງປະເທດຊຸດໃໝ່ 13 ສະຫາຍ, ເຊິ່ງກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານສະຫະພັນແມ່ຍິງກະຊວງການຕ່າງປະເທດຊຸດໃໝ່ ໄດ້ເລືອກເອົາທ່ານນາງ ໄກ່ມະນີ ອໍລະບູນ ເປັນປະທານ, ເລືອກເອົາທ່ານນາງ ແສງດາວັນ ວົງໄຊ, ທ່ານນາງ ຂັນມາລາ ພັນດານຸວົງ ເປັນຮອງປະທານ ແລະ ທ່ານນາງ ວິທະຍາ ໄຊຍະວົງ ເປັນຮອງປະທານ ທັງເປັນປະທານກວດກາ. ໃນຕອນທ້າຍຍັງໄດ້ມອບໃບຍ້ອງຍໍສູນກາງສະຫະພັນແມ່ຍິງລາວໃຫ້ຄະນະບໍລິຫານງານສະຫະພັນແມ່ຍິງກະຊວງການຕ່າງປະເທດສະໄໝທີ 11 ແລະ ມອບໃບຍ້ອງຍໍປະທານສະຫະພັນແມ່ຍິງກະຊວງໃຫ້ບຸກຄົນດີເດັ່ນທີ່ມີຜົນງານໃນ 5 ປີຜ່ານມາ ປະເພດ 1 ຈຳນວນ 217 ຄົນ, ປະເພດ 2 ຈຳນວນ 8 ຄົນ ແລະ ໄດ້ຮັບຟັງການໂອ້ລົມຈາກການນຳຂັ້ນເທິງຕື່ມອີກ. ກອງປະຊຸມໃຫຍ່ຄັ້ງທີ 10 ຂອງໜ່ວຍພັກຮາກຖານຄະນະກວດກາພັກອົງການກວດກາລັດນະຄອນຫຼວງວຽງຈັນ. ຄະນະກວດກາພັກອົງການກວດກາລັດນະຄອນຫຼວງວຽງຈັນ ຈັດກອງປະຊຸມໃຫຍ່ຄັ້ງທີ 10 ຂອງຕົນຂຶ້ນໃນວັນທີ 31 ມີນາ ປີ 2025 ພາຍໃຕ້ການເປັນປະທານຂອງສະຫາຍ ບຸນວັນ ຈະຊົວເກົ້າ ເລຂາໜ່ວຍພັກຮາກຖານຄະນະກວດກາພັກອົງການກວດກາລັດນະຄອນຫຼວງວຽງຈັນ, ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກ, ເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ, ມີສະຫາຍ ບົວລີ ຫຼວງລາດ ຮອງຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ພ້ອມດ້ວຍຜູ້ແທນສົມບູນ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ ສະຫາຍ ບຸນວັນ ຈະຊົວເກົ້າ ໄດ້ຜ່ານຮ່າງລາຍງານການເມືອງຕໍ່ກອງປະຊຸມທັງສອງພາກ ແລະ ແຜນພັດ ພັດທະນາເສດຖະກິດສັງຄົມ ເປັນຕົ້ນແມ່ນການຕີລາຄາຕໍ່ໝາກຜົນ ການທົບທວນຄືນຂອງການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງໜ່ວຍພັກຮາກຖານ ຄະນະກວດກາພັກ ອົງການກວດກາລັດ ນະຄອນຫຼວງວຽງຈັນ ຕະຫຼອດໄລຍະ 5 ປີຜ່ານມາ ໄດ້ປະກອບສ່ວນຢ່າງຕັ້ງໜ້າຕາມແນວທາງນະໂຍບາຍຂອງພັກລັດ ຕິດພັນກັບການກໍ່ສ້າງພັກປອດໃສເຂັ້ມແຂງໜັກແໜ້ນ ແລະ ປັບປຸງຕາມສາມທິດນຳຂອງພັກ. ນອກນັ້ນກໍໄດ້ຄົ້ນຄວ້າທິດທາງໜ້າທີ່ຄາດໝາຍສູ້ຊົນໃນໄລຍະ 5 ປີຕໍ່ໜ້າ ຄື 2025 ຫາ 2029. ພ້ອມດຽວກັນນີ້ກໍໄດ້ເລືອກເອົາຄະນະໜ່ວຍພັກຊຸດໃໝ່ຕາມລະບຽບການຂອງພັກ ແລະ ມີປະຊາທິປະໄຕເປັນຢ່າງດີ. ກອງປະຊຸມໄດ້ພ້ອມກັນໃຊ້ສິດປະຊາທິປະໄຕ ປ່ອນບັດເລືອກເອົາຄະນະໜ່ວຍພັກຊຸດໃໝ່ ເຊິ່ງມີຜູ້ລົງສະໝັກເລືອກຫ້າສະຫາຍ, ເລືອກເອົາສາມສະຫາຍ ແລະ ກອງປະຊຸມໄດ້ເລືອກເອົາສະຫາຍ ບຸນວັນ ຈາຊົ່ວເກົ້າ ເປັນເລຂາ, ສະຫາຍ ວັນນະສອນ ກຸມພົນ ເປັນຮອງເລຂາ ທັງເປັນປະທານກວດກາພັກ ແລະ ສະຫາຍ ສົມມິດ ສີບຸນມີ ເປັນຄະນະ. ກອງປະຊຸມຍັງໄດ້ເລືອກເອົາຜູ້ແທນສົມບູນ ແລະ ສຳຮອງໄປຮ່ວມກອງປະຊຸມຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນຕື່ມອີກ. ເຮືອບິນໄອພົ່ນ ໂຄແມັກ C909 ຈະເລີ່ມໃຫ້ບໍລິການໃນເດືອນເມສານີ້. ລັດວິສາຫະກິດການບິນລາວໄດ້ຈັດພິທີຖະແຫຼງຂ່າວຕ້ອນຮັບເຮືອບິນໄອພົ່ນຊະນິດ ໂຄແມັກ C909 ເລກທະບຽນ RDPL 34299 ເຂົ້າສູ່ຝູງບິນລາວ ຂຶ້ນໃນວັນທີ 31 ມີນາ 2025 ທີ່ສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ, ເຊິ່ງມີທ່ານ ວຽງໄຊ ສິງຄຳ ຜູ້ອຳນວຍການໃຫຍ່ລັດວິສາຫະກິດການບິນລາວ, ມີທ່ານ ຄຳຫຼ້າ ພົມມະວັນ ຫົວໜ້າກົມການບິນພົນລະເຮືອນ ກະຊວງໂຍທາທິການ ແລະ ຂົນສົ່ງ, ມີທ່ານນາງ ລີ ລຸຍ ຮອງຜູ້ອຳນວຍການກຸ່ມບໍລິສັດໂຄແມັກ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ວຽງໄຊ ສິງຄຳ ກ່າວວ່າ ເຮືອບິນ C909 ປະກອບດ້ວຍບ່ອນນັ່ງຊັ້ນປະຢັດທີ່ສະດວກສະບາຍ 90 ບ່ອນນັ່ງ, ທົ່ວລຳຕົວຂອງເຮືອບິນມີການອອກແບບດ້ວຍລວດລາຍສີຟ້າຂາວ, ຢູ່ຫາງຂອງເຮືອບິນມີຮູບດອກຈຳປາ ເຊິ່ງເປັນດອກໄມ້ປະຈຳຊາດລາວ ແລະ ເປັນເອກະລັກຂອງເຮືອບິນການບິນລາວ ກບລ ທີ່ສື່ເຖິງເອກະລັກຂອງສາຍການບິນລາວຢ່າງພາກພູມໃຈ. ເຮືອບິນ C909 ໄດ້ຖືກນຳເຂົ້າມາໃນຮູບແບບຂອງການເຊົ່າ. ພ້ອມນີ້, ກຸ່ມບໍລິສັດໂຄແມັກໄດ້ສະໜອງບໍລິການອື່ນໆ ເພື່ອຮັບປະກັນວ່າການປະຕິບັດຖ້ຽວບິນມີຄວາມປອດໄພ ແລະ ເປັນໄປຕາມມາດຕະຖານຄວາມປອດໄພທີ່ກຳນົດໄວ້. ໃນເບື້ອງຕົ້ນ, ເຮືອບິນ C909 ຈະຖືກນຳໃຊ້ສະເພາະເສັ້ນບິນວຽງຈັນ-ປາກເຊ, ວຽງຈັນ-ສະຫວັນນະເຂດ ແລະ ຈະຂະຫຍາຍໄປເສັ້ນບິນອື່ນໆ ທັງພາຍໃນ ແລະ ຕ່າງປະເທດ, ໂດຍສະເພາະຈີນ. ສຳລັບຖ້ຽວບິນທຳອິດແມ່ນຄາດວ່າຈະເລີ່ມໃຫ້ບໍລິການໃນວັນທີ 12 ເມສາ ປີ 2025. ການນຳເຂົ້າເຮືອບິນ C909 ເຂົ້າສູ່ຝູງບິນລາວຄັ້ງນີ້ ຖືເປັນຂີດໝາຍສຳຄັນຂອງການບິນລາວ ໃນການປັບປຸງການໃຫ້ບໍລິການຜູ້ໂດຍສານ. ການຮ່ວມມືລະຫວ່າງການບິນລາວ ແລະ ກຸ່ມບໍລິສັດໂຄແມັກ ພາຍໃຕ້ທິດຊີ້ນຳຂອງການນຳທັງສອງປະເທດ. ນອກຈາກນີ້ຍັງເປັນອີກບາດກ້າວທີ່ສຳຄັນໃນການເພີ່ມທະວີການຮ່ວມມືດ້ານການຂົນສົ່ງທາງອາກາດລະຫວ່າງລາວ-ຈີນ ແລະ ຍັງເປັນການຮັດແໜ້ນສາຍພົວພັນມິດຕະພາບທີ່ເປັນມູນເຊື້ອການພົວພັນຮ່ວມມືແບບຄູ່ຮ່ວມຍຸດທະສາດຮອບດ້ານທີ່ໝັ້ນຄົງຍາວນານ ຕາມທິດການທີ່ເປັນຄູ່ຮ່ວມຊະຕາກຳລາວ-ຈີນ ແລະ ຈີນ-ລາວໃຫ້ເລິກເຊິ່ງກວ່າເກົ່າ. ທ່ານ ວັນໄຊ ຕະວິດຍານ ຕ້ອນຮັບທ່ານ ອາລັນ ໄອ. ທ່ານ ວັນໄຊ ຕະວິດຍານ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຫົວໜ້າບັນນາທິການໃຫຍ່ໜັງສືພິມປະຊາຊົນ ໄດ້ຕ້ອນຮັບທ່ານ ອາລັນ ໄອ ເລຂາເອກ ຜູ້ຮັບຜິດຊອບວຽກງານສື່ ແລະ ການຮ່ວມມືພາກພື້ນ ສະຖານທູດອົດສະຕາລີປະຈຳລາວ ໃນວັນທີ 1 ເມສານີ້ ທີ່ສຳນັກງານໜັງສືພິມປະຊາຊົນ, ໂດຍມີຈຸດປະສົງເພື່ອປຶກສາຫາລືໃນການໂຄສະນາສາຍພົວພັນຮ່ວມມືຂອງສອງປະເທດລາວ-ອົດສະຕາລີ. ໃນໂອກາດດັ່ງກ່າວ, ທ່ານ ວັນໄຊ ຕະວິດຍານ ກໍໄດ້ລາຍງານໃຫ້ທ່ານ ອາລັນ ໄອ ໃຫ້ຮູ້ວ່າ ຕະຫຼອດໄລຍະທີ່ຜ່ານມາ, ໜັງສືພິມປະຊາຊົນ ກໍໄດ້ເອົາໃຈໃສ່ໃນການໂຄສະນາໃຫ້ກັບສະຖານທູດອົດສະຕາລີປະຈຳລາວ, ໂດຍສະເພາະໂຄສະນາໃນໂຄງການບີຄົວ, ເຊິ່ງເປັນໂຄງການທີ່ມີຄວາມສຳຄັນໃນການຍົກລະດັບທາງດ້ານການສຶກສາຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນນີ້ໄດ້ໂຄສະນາກິດຈະກຳຕ່າງໆ ໃນໂອກາດສະເຫຼີມສະຫຼອງສາຍພົວພັນທາງການທູດຂອງສອງປະເທດ ແລະ ວຽກງານອື່ນໆ. ແລະ ໃນຕໍ່ໜ້າກໍຍິນດີສືບຕໍ່ໃຫ້ການຮ່ວມມືໂຄສະນາເຫດການຕ່າງໆ ກ່ຽວກັບການຮ່ວມມືຂອງສອງປະເທດທີ່ທາງສະຖານທູດສະໜອງຂໍ້ມູນໃຫ້. ແລະ ໃນນີ້ທ່ານ ອາລັນ ໄອ ໄດ້ສະແດງຄວາມຊົມເຊີຍ ຄວາມຂອບໃຈຕໍ່ທ່ານ ວັນໄຊ ຕາວິນຍານ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ ແລະ ຕີລາຄາສູງຕໍ່ສື່ມວນຊົນລາວ, ໂດຍສະເພາະຕໍ່ໜັງສືພິມປະຊາຊົນ ທີ່ໄດ້ເອົາໃຈໃສ່ເປັນຢ່າງດີໃນການໂຄສະນາການພົວພັນຮ່ວມມືຂອງສອງປະເທດໃນຫຼາຍຂົງເຂດວຽກງານ, ໂດຍໂຄງການອື່ນໆທີ່ອົດສະຕາລີມາລົງທຶນຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຫວັງຢ່າງຍິ່ງວ່າໃນຕໍ່ໜ້າຈະໄດ້ຮັບການຮ່ວມມືທີ່ດີຈາກສື່ມວນຊົນລາວ, ໂດຍສະເພາະໜັງສືພິມປະຊາຊົນ ໃນການໂຄສະນາເຜີຍແຜ່ວຽກງານຕ່າງໆຂອງສອງປະເທດໃຫ້ກວ້າງຂວາງຍິ່ງໆຂຶ້ນ. ເມືອງປາກງື່ມສາມາດສົ່ງເຂົ້າອອກຂາຍເປັນສິນຄ້າ 46,000 ກວ່າໂຕນຕໍ່ປີ. ຕະຫຼອດໄລຍະ 5 ປີຜ່ານມາ, ອົງການປົກຄອງເມືອງປາກງື່ມໄດ້ເອົາໃຈໃສ່ຊຸກຍູ້ສົ່ງເສີມການຜະລິດເປັນສິນຄ້າຂອງປະຊາຊົນຢ່າງຕັ້ງໜ້າ. ທົ່ວເມືອງມີເນື້ອທີ່ປູກເຂົ້າທັງໝົດ 11,202 ເຮັກຕາ ແລະ ນາແຊງ 1,665 ເຮັກຕາ, ຜົນຜະລິດລວມໄດ້ 302,188 ໂຕນ, ທຽບໃສ່ການຜະລິດ 5 ປີຜ່ານມາ ເຫັນວ່າຫຼຸດລົງ 5.13 ສ່ວນຮ້ອຍ. ອີງຕາມການລາຍງານຂອງທ່ານ ຄຳມູນ ຕຽງທະລາດ ກຳມະການພັກນະຄອນຫຼວງວຽງຈັນ, ເລຂາພັກເມືອງ ເຈົ້າເມືອງປາກງື່ມ ໃນກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກເມືອງປາກງື່ມໃຫ້ຮູ້ວ່າ ທົ່ວເມືອງມີເນື້ອທີ່ປູກເຂົ້າທັງໝົດ 11,202 ເຮັກຕາ ແລະ ນາແຊງ 1,665 ເຮັກຕາ, ຜົນຜະລິດລວມໄດ້ 302,188 ໂຕນ, ເທົ່າກັບ 94 ສ່ວນຮ້ອຍ. ທຽບໃສ່ການຜະລິດ 5 ປີຜ່ານມາ ເຫັນວ່າຫຼຸດລົງ 5.3 ສ່ວນຮ້ອຍ, ສະເລ່ຍໃສ່ຫົວຄົນພາຍໃນເມືອງ 55,772 ຄົນ ໄດ້ຮັບຜົນ 1,790 ກິໂລຕໍ່ຄົນຕໍ່ປີ, ອັດຕາບໍລິໂພກ 250 ກິໂລຕໍ່ຄົນຕໍ່ປີ, ເທົ່າກັບ 13,998 ໂຕນຕໍ່ປີ, ສາມາດສົ່ງເຂົ້າອອກຂາຍເປັນສິນຄ້າ 46,439 ໂຕນຕໍ່ປີ. ນຳໃຊ້ເຄື່ອງມືກົນຈັກທີ່ທັນສະໄໝເຂົ້າໃນການຜະລິດກະສິກຳ, ຫຼຸດຜ່ອນແຮງງານຄົນ, ຂະຫຍາຍໄຮ່ນານ້ອຍເປັນໄຮ່ນາໃຫຍ່ຕາມແນວທາງນະໂຍບາຍຂອງພັກລັດໄດ້ 790 ເຮັກຕາ, ການປູກພືດຜັກ 4,607 ເຮັກຕາ, ຜະລິດໝາກໄມ້ 3,832 ເຮັກຕາ, ປູກເຫັດມີ 48 ຄອບຄົວ. ພົ້ນເດັ່ນແມ່ນການປູກຜັກອິນຊີຂອງປະຊາຊົນບ້ານທ່າຊ້າງ ມີເນື້ອທີ່ 104 ເຮັກຕາ, ສາມາດສ້າງລາຍຮັບ 5 ຕື້ກວ່າກີບຕໍ່ປີ, ເນື້ອທີ່ປູກຫຍ້າລ້ຽງສັດ 590 ເຮັກຕາ, ທຽບໃສ່ 5 ປີຜ່ານມາ 349 ສ່ວນຮ້ອຍ. ທົ່ວເມືອງມີຟາມລ້ຽງສັດ 65 ຟາມ, ມີໜອງປາ 98 ເຮັກຕາ, ສະເລ່ຍທາດຊີ້ນ 6,749 ໂຕນ, ສະເລ່ຍໃສ່ຫົວຄົນ 120 ກິໂລຕໍ່ຄົນຕໍ່ປີ. ທົ່ວເມືອງມີເນື້ອທີ່ປ່າໄມ້ທຳມະຊາດມີ 16,989 ເຮັກຕາ, ທຽບໃສ່ປີ 2019 ຫຼຸດລົງ 3,429 ເຮັກຕາ, ເທົ່າກັບ 29.28 ສ່ວນຮ້ອຍ. ພ້ອມນັ້ນກໍໄດ້ລົງປະເມີນຄອບຄົວຕາມດຳລັດ 348/ລບ ແລະ ບົດແນະນຳເລກທີ 0830/ກປ ວ່າດ້ວຍມາດຕະການພົ້ນທຸກ ແລະ ມາດຕະການພັດທະນາ, ຜ່ານການລົງເກັບກຳຂໍ້ມູນຕົວຈິງ ມີທັງໝົດ 10,232 ຄອບຄົວ, ພົນລະເມືອງທັງໝົດ 50,293 ຄົນ, ຄອບຄົວທີ່ບໍ່ບັນລຸຄົບຫົກມາດຕະຖານຂອງຄອບຄົວພົ້ນທຸກ 87 ຄອບຄົວ, ກວມ 0.85 ສ່ວນຮ້ອຍ. ບ້ານພັດທະນາບັນລຸ 88 ຕົວຊີ້ວັດ, ຕົວຊີ້ບອກເພີ່ມຂຶ້ນ 11 ບ້ານ, ເມືອງພົ້ນທຸກ ແລະ ເມືອງແຂງແຮງຮອບດ້ານ. ມາດຕະຖານເມືອງພົ້ນທຸກມີເກົ້າມາດຕະຖານ, ບັນລຸມີຫົກມາດຕະຖານ ເທົ່າກັບ 66.6 ສ່ວນຮ້ອຍ, ບໍ່ບັນລຸມີສາມມາດຕະຖານ ເທົ່າກັບ 33.3 ສ່ວນຮ້ອຍ. ມາດຕະຖານເມືອງເຂັ້ມແຂງຮອບດ້ານມີ 16 ຕົວຊີ້ບອກ, ບັນລຸມີ 45 ຕົວຊີ້ບອກ ເທົ່າກັບ 75 ສ່ວນຮ້ອຍ, ບໍ່ບັນລຸມີ 15 ຕົວຊີ້ບອກ ເທົ່າກັບ 25 ສ່ວນຮ້ອຍ. ທຽບໃສ່ແຜນກອງປະຊຸມໃຫຍ່ຄັ້ງທີ 5 ປະຕິບັດໄດ້ 99.4 ສ່ວນຮ້ອຍ. ນຳເອົາໂຄງການຕ່າງໆເພື່ອມາພັດທະນາວຽກງານກະສິກຳໃນໄລຍະ 5 ປີຜ່ານມາ ໄດ້ມີຜົນສຳເລັດໂດຍພື້ນຖານ ແລະ ມີຄຸນນະພາບສູງ ທຽບໃສ່ຄາດໝາຍສູ້ຊົນທີ່ວາງໄວ້ໃນ 5 ປີ ປະຕິບັດໄດ້ຫ້າໂຄງການ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ກອງປະຊຸມລັດຖະມົນຕີເສດຖະກິດການຄ້າຈີນ, ຍີ່ປຸ່ນ ແລະ ສາທາລະນະລັດເກົາຫຼີ ຄັ້ງທີ 13. ກອງປະຊຸມລັດຖະມົນຕີເສດຖະກິດການຄ້າຈີນ-ຍີ່ປຸ່ນ-ສາທາລະນະລັດເກົາຫຼີ ຄັ້ງທີ 13 ໄດ້ຈັດຂຶ້ນຢູ່ນະຄອນຫຼວງເຊອຸນຂອງສາທາລະນະລັດເກົາຫຼີ. ກອງປະຊຸມໃນຄັ້ງນີ້ໄດ້ແລກປ່ຽນຄຳຄິດເຫັນຢ່າງເລິກເຊິ່ງ ແລະ ບັນລຸຄວາມຮັບຮູ້ທີ່ເປັນເອກະພາບກັນຢ່າງກວ້າງຂວາງ ກ່ຽວກັບການເພີ່ມທະວີການຮ່ວມມືດ້ານການຄ້າ, ການລົງທຶນ, ການຮ່ວມມືພາຍໃນພາກພື້ນ ແລະ ຫຼາຍຝ່າຍ, ໂດຍປິ່ນອ້ອມການຈັດຕັ້ງປະຕິບັດຄວາມຮັບຮູ້ເປັນເອກະພາບກັນອັນສຳຄັນໃນຂົງເຂດເສດຖະກິດການຄ້າທີ່ໄດ້ຕົກລົງກັນໃນກອງປະຊຸມຜູ້ນຳຈີນ-ຍີ່ປຸ່ນ-ສາທາລະນະລັດເກົາຫຼີຄັ້ງທີ 9. ພາກສ່ວນເສດຖະກິດການຄ້າຈາກສາມປະເທດໄດ້ເຫັນດີເປັນເອກະພາບກັນ ຈະເພີ່ມທະວີການຮ່ວມມືໃນພາກພື້ນ ແລະ ຂອບຫຼາຍຝ່າຍ ເຊັ່ນ ອົງການການຄ້າໂລກ, ສັນຍາວ່າດ້ວຍການພົວພັນການຮ່ວມມືເສດຖະກິດໃນພາກພື້ນ, ອົງການການຮ່ວມມືເສດຖະກິດອາຊີປາຊີຟິກ ແລະ ອື່ນໆ. ການດຳເນີນການປຶກສາຫາລືກ່ຽວກັບການເລັ່ງລັດການເຈລະຈາສັນຍາການຄ້າເສລີຈີນ-ຍີ່ປຸ່ນ-ສາທາລະນະລັດເກົາຫຼີ, ເພີ່ມທະວີການຮ່ວມມືດ້ານຕ່ອງໂສ້ການຕອບສະໜອງ ແລະ ການສົນທະນາກ່ຽວກັບການຄຸ້ມຄອງການຄ້າຂາອອກ, ລົງເລິກການຮ່ວມມືດ້ານເສດຖະກິດດິຈິຕອນ ແລະ ເສດຖະກິດສີຂຽວ, ເພີ່ມທະວີການຮ່ວມມືລະຫວ່າງທ້ອງຖິ່ນໃນຂອບກອງປະຊຸມແລກປ່ຽນເຕັກນິກເສດຖະກິດທະເລຫວງໄຫ່ ພ້ອມທັງການສ້າງສະພາບແວດລ້ອມໃນການດຳເນີນທຸລະກິດທີ່ດີໃຫ້ການຮ່ວມມືລະຫວ່າງວິສາຫະກິດ. ມາເລເຊຍຈັດກອງປະຊຸມສຸກເສີນອາຊຽນ ການຮັບມືແຜ່ນດິນໄຫວຢູ່ມຽນມາ. ກະຊວງການຕ່າງປະເທດມາເລເຊຍໄດ້ຈັດກອງປະຊຸມສຸກເສີນລັດຖະມົນຕີການຕ່າງປະເທດອາຊຽນ ໃນວັນທີ 30 ມີນາທີ່ຜ່ານມາ ເພື່ອຕອບໂຕ້ເຫດການແຜ່ນດິນໄຫວຮຸນແຮງໃນມຽນມາ. ຂ່າວລະບຸວ່າກອງປະຊຸມໃນຄັ້ງນີ້ມີທ່ານ ໂມຮາມັດ ຮາຊັນ ລັດຖະມົນຕີກະຊວງການຕ່າງປະເທດມຽນມາ ເປັນປະທານ, ໂດຍກອງປະຊຸມໄດ້ຈັດຂຶ້ນຜ່ານທາງວິດີໂອ ແລະ ລັດຖະມົນຕີກະຊວງການຕ່າງປະເທດ ຫຼື ຜູ້ຕາງໜ້າໃນອາຊຽນເຂົ້າຮ່ວມ. ບັນດາເຈົ້າໜ້າທີ່ໄດ້ສະແດງຄວາມເສົ້າສະຫຼົດໃຈຕໍ່ເຫດການເສຍຊີວິດຈາກເຫດການແຜ່ນດິນໄຫວ ແລະ ໃຫ້ຄຳໝັ້ນສັນຍາຈະສາມັກຄີ ແລະ ສະໜັບສະໜູນບັນດາປະເທດທີ່ໄດ້ຮັບຜົນກະທົບ. ຖະແຫຼງຂ່າວລະບຸວ່າ ລັດຖະມົນຕີການຕ່າງປະເທດຢືນຢັນການສະໜັບສະໜູນ ແລະ ຄວາມສາມັກຄີເປັນຈິດໜຶ່ງໃຈດຽວກັນກັບມຽນມາ ແລະ ໄທ, ພ້ອມທັງເນັ້ນໜັກ ຄອບຄົວອາຊຽນຍຶດໝັ້ນຄຽງຂ້າງມຽນມາ ແລະ ໄທ ໃນການເຄື່ອນໄຫວຕໍ່ການແກ້ໄຂຜົນກະທົບຈາກແຜ່ນດິນໄຫວ. ນອກຈາກນີ້, ກອງປະຊຸມຍັງໄດ້ເຫັນດີປຸກລະດົມການຊ່ວຍເຫຼືອດ້ານມະນຸດສະທຳ, ເຊິ່ງໄດ້ຮັບການປະສານງານຈາກສູນປະສານງານອາຊຽນ ເພື່ອໃຫ້ການຊ່ວຍເຫຼືອດ້ານມະນຸດສະທຳໃນການຈັດການໄພພິບັດ, ພ້ອມທັງການປັບປຸງຂໍ້ມູນເປັນປົກກະຕິ ຈາກເລຂາທິການອາຊຽນ. ກອງປະຊຸມໄດ້ເນັ້ນໜັກເຖິງສະພາບແວດລ້ອມທີ່ປອດໄພ ແລະ ການອຳນວຍຄວາມສະດວກໃນມຽນມາ ເພື່ອໃຫ້ການຊ່ວຍເຫຼືອດ້ານມະນຸດສະທຳ. ພະຍາກອນອາກາດປະຈຳວັນທີ 2 ເມສາ 2025. ຄວາມກົດດັນອາກາດສູງຂອງອາກາດເຢັນທີ່ປະເທດຈີນ ຍັງສືບຕໍ່ລົງປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກ, ຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດຈະເຢັນຫາໜາວເຢັນຢູ່ໃນແຕ່ລະພາກ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ 7 ໂມງຂອງວັນທີ 2 ຫາ 7 ໂມງຂອງວັນທີ 3 ເມສາ 2025. ພາກເໜືອດ້ານຕາເວັນອອກ ອາກາດເຢັນຫາໜາວເຢັນ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 25% ຂອງພາກ, ອຸນຫະພູມໃນລະຫວ່າງ 9 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ ອາກາດເຢັນໃນຕອນກາງຄືນຫາຕອນເຊົ້າ ແລະ ຈະມີຝົນຕົກ, ຟ້າຮ້ອງ, ຟ້າເຫຼື້ອມໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ປົກຄຸມຂອງຝົນເທົ່າກັບ 25% ຂອງພາກ, ອຸນຫະພູມລະຫວ່າງ 18 ຫາ 36 ອົງສາ. ນະຄອນຫຼວງວຽງຈັນມີເຝືອປົກຫຸ້ມເປັນສ່ວນຫຼາຍ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມລະຫວ່າງ 22 ຫາ 30 ອົງສາ. ພາກກາງມີເຝືອປົກຫຸ້ມເປັນສ່ວນຫຼາຍ ແລະ ຈະມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມລະຫວ່າງ 19 ຫາ 30 ອົງສາ. ແຂວງໄຊສົມບູນ ອາກາດເຢັນ, ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ ແລະ ຈະມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 20%, ອຸນຫະພູມລະຫວ່າງ 16 ຫາ 24 ອົງສາ. ພາກໃຕ້ ອາກາດເຢັນໃນຕອນກາງຄືນຫາຕອນເຊົ້າ, ສ່ວນຕອນບ່າຍອາກາດຈະຮ້ອນ, ພ້ອມມີລົມພັດແຮງຢູ່ເກືອບທົ່ວໄປ, ອຸນຫະພູມລະຫວ່າງ 21 ຫາ 36 ອົງສາ. ສຳລັບເຂດພູພຽງບໍລະເວນ ອາກາດເຢັນ ແລະ ຈະມີຝົນຕົກໃນລະດັບຄ່ອຍ ພ້ອມມີລົມພັດແຮງຢູ່ບາງບໍລິເວນ ຫຼື ເນື້ອທີ່ປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍ, ອຸນຫະພູມລະຫວ່າງ 16 ຫາ 26 ອົງສາ. ທີ່ທ່ານຮັບຟັງຜ່ານໄປນັ້ນກໍແມ່ນຂ່າວນະຄອນຫຼວງວຽງຈັນ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ລີໂລ ເພັດສົມພູ ພ້ອມດ້ວຍ ອຸເລວັນ ແສງພະຈັນ ອ່ານ. ສະບາຍດີ.